ສະບາຍດີ, ມື້ນີ້ຈະມາອະທິບາຍກ່ຽວກັບບາດແຜທີ່ໄຟໄໝ້ໂປກໂພງ. ເຊິ່ງວ່າບາດແຜທີ່ມີໄຟໄໝ້ໂປກໂພງນັ້ນແມ່ນບາດແຜຊະນິດໜຶ່ງທີ່ເກີດຈາກຄວາມຮ້ອນ ຫຼື ທາດເຄມີຕ່າງໆ. ຈະມີສອງສາເຫດດ້ວຍກັນ ຄື ສາເຫດທີໜຶ່ງແມ່ນເກີດຈາກຄວາມຮ້ອນ ໄດ້ແກ່ ໄຟ, ແສງແດດ, ນ້ຳຮ້ອນ, ໄຟຟ້າ, ນ້ຳມັນຮ້ອນ ຫຼືວ່າການສຽດສີດົນເກີນໄປ. ແລະ ສາເຫດທີສອງ ມາຈາກທາດເຄມີ ໄດ້ແກ່ ນ້ຳກົດ, ນ້ຳດ່າງ, ທາດເຄມີອື່ນໆ ແລະ ລະເບີດນາປາມ. ລະດັບຂອງການໂປກໂພງຈະມີສີ່ຂັ້ນ ຄືດັ່ງນີ້. ຂັ້ນທີໜຶ່ງ ໜັງຈະແດງ, ເຈັບ, ອອກຮ້ອນ ປະມານ 3-4 ມື້ກໍສາມາດດີເອງ. ຂັ້ນທີສອງ ໜັງຈະໂພງຂຶ້ນ, ມີນ້ຳໃສໆຢູ່ໃນ, ເຈັບ ແລະ ອອກຮ້ອນ, 7 ມື້ຈະສາມາດດີເອງ. ຂັ້ນທີສາມ ໜັງຈະຖືກໄໝ້ໝົດ, ສາມາດເຫັນກ້າມຊີ້ນ, ຄົນເຈັບຈະເຈັບຫຼາຍ, ອອກຮ້ອນແຮງ, ເລືອດຈະຊຶມອອກເລື້ອຍໆ ແລະ ຂັ້ນຕອນທີສີ່ ຈະໄໝ້ທັງໜັງ ແລະ ກ້າມຊີ້ນຈົນເຫັນກະດູກ, ເຈັບຫຼາຍ, ອອກຮ້ອນແຮງ, ເລືອດຈະຊຶມອອກເລື້ອຍໆ. ເພິ່ນໄດ້ແບ່ງເນື້ອທີ່ໂປກໂພງໄຟໄໝ້ທັງໝົດໃນຮ່າງກາຍຂອງຄົນເຮົາອອກເປັນສ່ວນຮ້ອຍຄືດັ່ງນີ້. ໜຶ່ງ ໜ້າ ແລະ ຄໍ 18 ເປີເຊັນ, ສອງ ແຂນ 18 ເປີເຊັນ, ສາມ ເອິກ 9 ເປີເຊັນ, ສີ່ ທ້ອງ 18 ເປີເຊັນ, ຫ້າ ຫຼັງ 18 ເປີເຊັນ, ຫົກ ຂາ 18 ເປີເຊັນ ແລະ ເຈັດ ອະໄວຍະວະສືບພັນ 1 ເປີເຊັນ. ການປິ່ນປົວຂອງບາດແຜທີ່ມີໄຟໄໝ້ໂປກໂພງນັ້ນຈະມີວິທີຄືດັ່ງນີ້. ຂໍ້ທີໜຶ່ງ ຖ້າເຫັນຄົນເຈັບຖືກໄຟໄໝ້ໂປກໂພງຍ້ອນຄວາມຮ້ອນ ຫຼືວ່າທາດເຄມີອື່ນໆ, ຄວນບັນເທົາຄວາມຮ້ອນອອກຈາກປາກບາດ ດ້ວຍການເອົານ້ຳສະອາດຖອກໃສ່ຄ່ອຍໆ ຫຼື ລ້າງໃສ່ກອກນ້ຳລິນໃສ່ຄ່ອຍໆ. ສອງ ປ້ອງກັນບໍ່ໃຫ້ຄົນເຈັບຊັອກ. ສາມ ເອົາຜ້າອັດເຊື້ອທີ່ມີ ຫຼື ຜ້າສະອາດປົກປິດບາດແຜ ແລ້ວນຳສົ່ງໂຮງໝໍດ່ວນ.